ເອົາ ສະບາຍດີກັນອີກຄັ້ງເນາະ. ມື້ນີ້ເຮົາຈະມາຫຼິ້ນ FT Trading ດ້ວຍງົບ 20 USDT. ມື້ນີ້ມາລອງກັນເບິ່ງວ່າເຮົາຈະໄດ້ຫຼືຈະເສຍເນາະທຸກຄົນເນາະ. ໂອເຄ ສຳລັບມືໃໝ່ທີ່ເຂົ້າມາເນາະ ຂໍແນະນຳກ່ອນ ກາບໂຕນີ້ມັນຈະເປັນ 30 ວິຕໍ່ເທື່ອທຸກຄົນເດີ. ສົມມຸດ 30 ວິໃຫ້ເຮົາເລືອກວ່າຊິເທຣດສີຫຍັງ, ຫຼັງຈາກນັ້ນລະກະເຮົາຖ້າ 30 ວິ, ຄັນມັນອອກສີທີ່ເຮົາເທຣດ ເຮົາກະໄດ້ເນາະທຸກຄົນເນາະ. ການຊື້ ຫຼືວ່າການເທຣດໂຕນີ້ແມ່ນເຮົາຈະອີງໃສ່ລາຄາບິດຄອຍກັບ US ເນາະ, ຊ່ວງໃດຂຶ້ນ ຄັນເຮົາຊື້ມັນກະຈະໄດ້, ຊ່ວງໃດລົງ ຄັນເຮົາຂາຍມັນກະຈະໄດ້ທຸກຄົນ. ເອົາສີນີ້ ສີຫຍັງບາດນີ້? ໂອ້ຍ ບໍ່ທັນແລ້ວ. ໂອເຄເນາະ ບໍ່ເປັນຫຍັງ, ເມື່ອກີ້ກົດສີແດງ ແຕ່ວ່າບໍ່ທັນ. ຂໍໃຫ້ມັນອອກສີຂຽວເດີທຸກຄົນ. ຂໍໃຫ້ມັນອອກສີຂຽວຊະ, ຄັນບໍ່ຊັ້ນເຮົາເສຍ. ສຳລັບອັນນີ້ແມ່ນເຮົາຊິເດີນເທື່ອລະ USDT ເດີນໜຶ່ງ 35 ເນາະ. ທຳມະດາແລ້ວບໍ່ຢາກໃຫ້ all in ບໍ່ຢາກໃຫ້ຄົນ, ແຕ່ວ່າເຮົາໃຊ້ວິທີນີ້ເພື່ອເຮົາຊິບໍ່ໄດ້ອັນ ເພື່ອເຮົາເສແລ້ວເຮົາຈະໄດ້ຄືນມາເນາະ. ແຕ່ວ່າບໍ່ຂໍແນະນຳ ຄັນກາຟດີແມ່ນເຮົາບໍ່ຕ້ອງຄົນເນາະ, ເຮົາຫຼິ້ນແຕ່ສີໃດສີນັ້ນ ຫຼືວ່າເວລາຂຶ້ນເຮົາກໍມີແຕ່ເທຣດສີຂຽວ, ເວລາລົງກໍເທຣດສີແດງ, ແບບນີ້ຈະມີໂອກາດໄດ້ຫຼາຍກວ່າ. ຖ້າຫາກວ່າເຮົາຄົນແລ້ວ ຄັນມັນບໍ່ຖືກແມ່ນເຮົາຈະເສຫຼາຍ. ຈັງຫວະນີ້ມັນຈະຜັນຜວນແລ້ວເດ້. ເອົາຂຽວເນາະ ບັດນີ້ ເພາະວ່າໂອກາດມັນໜ້າຈະຂຶ້ນຢູ່ ແລ້ວກະມັນສະຫຼັບກັນອີກເດ້ທຸກຄົນ. ນີ້ ເຫັນບໍ່? ມັນສະຫຼັບກັນ ສະຫຼັບກັນຈັ່ງຊີ້ ແລ້ວກະຂ້ອຍສັງເກດເບິ່ງກາຟໂຕນີ້ ມັນຂຶ້ນມາແລ້ວໜ້ອຍໜຶ່ງແລ້ວ ໂຕແດງມັນບໍ່ລົງມາຫຼາຍນະທຸກຄົນ. ມັນອາດຈະຂຶ້ນຂຽວບອບກໍມີ, ມັນເປັນຊ່ວງຂາຂຶ້ນກໍມີ, ແຕ່ກະເຮົາກະເວົ້າບໍ່ໄດ້ດອກ. ບາງທີມັນຂຶ້ນແບບນີ້ຢູ່ ຮອດວິນາທີສຸດທ້າຍມັນລົງມາປັບເລີຍກໍມີ. ເດ້ໆໆ ເຫັນບໍ່ທຸກຄົນ? ສາມ ສີ່ ຫ້າ ສາມ ສອງ ໜຶ່ງ ສູນ. ໂອ້ຍ ອີ່ຫຍັງກໍເກີດຂຶ້ນໄດ້, ອີ່ຫຍັງກໍເກີດຂຶ້ນໄດ້. ບໍ່ໜ້າເຊື່ອເລີຍທຸກຄົນ, ວິນາທີສຸດທ້າຍ. ໂອ້ຍ ເອົາຕັ້ງງົບທີສາມບາດນີ້. ຄັນເຮົາໄດ້ ເຮົາຊິໄດ້ຫົກເນາະ, ສະແດງວ່າເຮົາຖືກລົງທຶນໄປສີ່. ມີຄົນຫຼິ້ນນຳສອງຄົນນະມື້ນີ້. ເອົາ ຂຽວເດີ. ມັນອາດຈະລົງແດງກໍເປັນໄປໄດ້ທຸກຄົນ, ເພາະວ່າມັນຂຶ້ນຂຽວຫຼາຍແລ້ວນີ້ນະ. ແຕ່ວ່າເຮົາເບິ່ງກາຟໂຕນີ້ມັນຈະຊັກຂຶ້ນຢູ່ເດ້. ຂຽວ ຂຽວ ຂຶ້ນໄປ ຂຶ້ນໄປ. ໂອ້ຍ ເນາະ ຂຶ້ນໄປ ຢ່າລົງ ຢ່າລົງ ຂຶ້ນໄປ. ຫົກ ຫ້າ ສີ່ ສາມ ສອງ ໜຶ່ງ ສູນ ຢ່າລົງ. ໂອເຄ ໂອ້ຍ ໃຈສັ່ນວາບໆເລີຍ. ໂອເຄເນາະ ກັບມາທີ່ໜຶ່ງຫຼຽນຄືເກົ່າ. ເປັນແບບນີ້ແຫຼະ ມັນອີ່ຫຍັງກໍບໍ່ແນ່ນອນນະ, ວິນາທີສຸດທ້າຍມັນຂຶ້ນປາບເລີຍກໍມີ. ເຮົາຈະສັງເກດເບິ່ງບັດນີ້ນະ, ຄັນມັນສີແດງມັນລົງໜ້ອຍດຽວ ລະດັບນີ້ເຮົາຊິເອົາຂຽວອີກ. ກາຟມັນຄ່ອນຂ້າງຈະຂຶ້ນແລ້ວເດ້. ຂຽວດີຕິ ຂຽວ. ມັນກໍບໍ່ແນ່ນອນນະ ມັນເປັນແບບນີ້ນະ, ຢ້ານລົງແດງວາບລົງຢູ່. ຄັນເຮົາບໍ່ແນ່ນອນ ເຮົາກໍຖ້າກ່ອນເນາະທຸກຄົນເນາະ. ແຕ່ວ່ານີ້ຂ້ອຍເທຣດສີຂຽວແລ້ວແຫຼະ. ຂໍໃຫ້ຂຶ້ນ ຂໍໃຫ້ຂຶ້ນ ຢ່າລົງ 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 ຂຶ້ນ ຂຶ້ນ ຂຶ້ນ. ໂອ້ຍ ອີ່ຫຍັງກໍເກີດຂຶ້ນໄດ້ນະ ວິນາທີສຸດທ້າຍນະ, ແບບນີ້ບໍ່ມັກທີ່ສຸດເລີຍ. ສາມ ສອງ ໜຶ່ງ ຈັດໄປທຸກຄົນ. ໂອ້ຍ ໃຈສັ່ນວາບໆເລີຍເນາະ. ເຖິງວ່າເຮົາບໍ່ເທຣດຫຼາຍນະ, ສົມມຸດເຮົາມືໃໝ່ ຜູ້ທີ່ງົບນ້ອຍເນາະ, ຫຼຽນໜຶ່ງສອງຫຼຽນມັນກໍຫຼາຍເດ້ທຸກຄົນເນາະ. ໂອເຄ ຈັງຫວະນີ້ນີ້ຜັນຜວນແລ້ວເດ້. ສີຂຽວບໍ່? ຂຽວນະ. ເອົາ ຂຽວອີກ. ຫຼິ້ນນຳກັນສອງຄົນນະທຸກຄົນ, ຄົນໜຶ່ງຊິເອົາຂຽວ ຄົນໜຶ່ງຊິເອົາແດງ. ໂອ້ ແດງແທ້ໆ. ກຣາຟສີແດງມັນສັກລົງນີ້ທຸກຄົນ. ແຕ່ວ່າຂ້ອຍສັງເກດເບິ່ງວ່າສີຂຽວມັນຍັງຢູ່ລະດັບທີ່ຈະຂຶ້ນໄດ້ຢູ່ນະ ກໍເລີຍແບບລອງຂຽວກ່ອນ. ເວົ້າບໍ່ໄດ້ ວິນາທີສຸດທ້າຍ ເວົ້າບໍ່ໄດ້ ເວົ້າບໍ່ໄດ້. ນີ້ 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 ແມ່ນແທ້ໆທຸກຄົນ. ໂອເຄ ໂອເຄ ເຮົາກັບມາທີ່ 1 ຫຼຽນເນາະ. ບໍ່ຫຼິ້ນສຽງຫຼາຍເດີທຸກຄົນເດີ. ຄັນເຮົາມີງົບຫຼາຍ ເຮົາສາມາດຫຼິ້ນຫຼາຍ. ຄືດຽວນີ້ງົບມີແຕ່ 20 ເຮົາກໍຫຼິ້ນເທື່ອລະໜ້ອຍເນາະທຸກຄົນເນາະ. ຄັນໄດ້ແລ້ວກໍເຮົາກໍເຊົາ. ຈັງຫວະນີ້ມັນອາດຈະຂຶ້ນສີຂຽວໃໝ່. ສັງເກດເບິ່ງແບບນີ້ແຫຼະ ເພາະວ່າຂຽວມັນ ໂອ້ຍ ມັນບໍ່ໄດ້ລົງຫຼາຍນະທຸກຄົນ. ຍາມມັນລົງແດງກະຖືວ່າເຮົາກະຄ່ອຍຄົ້ນຄິດອີກຄັ້ງ. ແຕ່ວ່າສັງເກດເບິ່ງກຣາຟໂຕສີຂຽວນີ້ ມັນບໍ່ພຸ່ງ ແລະ ໂອກາດມັນຈະຂຶ້ນກະຍັງມີຢູ່ ກະເລີຍແບບລອງເທຣດສີຂຽວເບິ່ງກ່ອນ. ເພາະວ່າງົບເຮົາເລີ່ມຕົ້ນໄດ້ເມື່ອກີ້ 1 ຫຼຽນ ຄັນເຮົາເສກະເຮົາບໍ່ໄດ້ເສຫຼາຍ. ແລ້ວກະເຮົາຊິ ນີ້ເຫັນບໍ່ທຸກຄົນ? ຢ່າ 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 ອີ່ຫຍັງກໍເກີດຂຶ້ນໄດ້ນະ. ໂອເຄເນາະ ຖືກສາມຕາຊ້ອນແລ້ວເດ້ທຸກຄົນເອີຍ. ກັບມາທີ່ 1 ຫຼຽນຄືເກົ່າ. ຄັນມັນສີແດງປະມານນີ້ ເຮົາຊິລອງສີຂຽວອີກທຸກຄົນ. ຄັນມັນສີແດງລົງບາບເລີຍນີ້ ຊິຕ້ອງໄດ້ຄົ້ນຄິດໃໝ່ແຫຼະ. ບໍ່ແນ່ນອນແລ້ວບັດນີ້ນະ. ຂຽວອີກ ເປັນຈັ່ງໃດກໍຢ່າ ຢ້ານລົງແດງຢູ່ບັດນີ້ນະ. ເພາະວ່າສັງເກດເບິ່ງກຣາຟໂຕນີ້ມັນບໍ່ຂຶ້ນວົບຄືແບບນີ້ນະ ຄືມັນບໍ່ຂຶ້ນວົບເລີຍ ກໍເລີຍແບບເອົາຂຽວກ່ອນ. ຄັນເຮົາຫຼິ້ນຫຼາຍນະທຸກຄົນ ໂອກາດເຮົາຊິໄດ້ຫຼາຍແລ້ວເດ້ບັດນີ້ ແຕ່ວ່າບໍ່ຕ້ອງເສັງເດີທຸກຄົນເດີ ງົບເຮົານ້ອຍ ບໍ່ຕ້ອງເສັງ ຫຼິ້ນພໍປະມານກໍພໍແລ້ວ. ໂອເຄເນາະ ຫຼາຍເທື່ອແລ້ວເດ້ເຮົາຖືກນະ. ເອົາມາເລີ່ມທີໜຶ່ງຄືເກົ່າ.